ກຳລັງຫຼັບມ່ວນ, ໂຈນບຸກເຂົ້າມາໄດ້ເທິງເພດານຕອນທ່ຽງຄືນ. ສະໜັບສະໜູນໂດຍ ເປັບຊີ. ທຸກວັນນີ້ມີໂຈນຫຼາຍແຮງ ມາໃນທຸກຮູບແບບ, ບໍ່ວ່າປຸ້ນຈີ້, ຕົວະກັນຕໍ່ໜ້າ, ຫຼອກລວງທາງໂຊຊຽວສາລະພັດແນວເປັນ, ເອີ້ນວ່າສະຫຼ້າໃຈບໍ່ໄດ້ເລີຍ. ຄືກັບເຫດການນີ້, ເວລາເລີຍທ່ຽງຄືນໄປເປັນເວລາທີ່ຄົນກຳລັງນອນຫຼັບມ່ວນຫຼັບເລິກ, ແຕ່ມີໂຈນໝໍໜຶ່ງໄດ້ບຸກເຂົ້າເຮືອນ, ເຂົ້າຜ່ານທາງເພດານ, ດີແຕ່ຜູ້ເສຍຫາຍບໍ່ເປັນຫຍັງ. ເຫດການນີ້ເກີດຂຶ້ນຢູ່ເຂດບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ໃນເວລາ 2 ໂມງ 5 ນາທີ ຂອງວັນທີ 14 ພຶດສະພາ 2025 ນີ້ເອງ. ສາວຜູ້ປະສົບເຫດໄດ້ໂພສຜ່ານເຟສບຸກສ່ວນໂຕ ເພື່ອເຕືອນສະຕິສັງຄົມ ລະບຸວ່າ ໂຈນທຸກມື້ນີ້ເປັນຕາຢ້ານເກີນ, ເກືອບຕາຍຖິ້ມລ້າ, ນອນຢູ່ຊື່ໆ ໄຄແຕ່ຮູ້ເມື່ອທັນ, ຄວາມມັນເກັ່ງ, ມັນເຂົ້າທາງຫຼັງຄາພຸ້ນ. ຕໍ່ມາສາວເຈົ້າຂອງເຮືອນທີ່ໂຈນເຂົ້າໄດ້ອັບເດດຂໍ້ມູນລາຍງານວ່າ ໂຈນຄົນກໍ່ເຫດ ເຈົ້າໜ້າທີ່ແມ່ນສາມາດຈັບຕົວໄດ້ແລ້ວ ແລະ ໄດ້ນຳຕົວຜູ້ກ່ຽວມາກັກຕົວໄວ້ຢູ່ຫ້ອງການບ້ານ ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອມອບໃຫ້ເຈົ້າໜ້າທີ່ນຳຕົວໄປດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.